ສຳລັບຄລິບນີ້ຈະເປັນຕອນພິເສດ ກໍຄືເຮົາຈະມາສອນໃນການລົບແບັກກຣາວ ຫຼືວ່າລົບພື້ນຫຼັງ ເຊິ່ງຈະເປັນແນວໃດນັ້ນ ເຮົາມາຮັບຊົມຮັບຟັງກັນເລີຍເນາະ. ອັນດັບແລກໄປນຳເອົາຮູບພາບທີ່ເຮົາຕ້ອງການທີ່ຈະລົບພື້ນຫຼັງນັ້ນເຂົ້າມາ ແລ້ວເລືອກເຄື່ອງມື Quick Selection Tool ຈາກນັ້ນມາລາກຂອບໃນສ່ວນຂອງນາຍແບບ ຫຼືວ່າຕົວແບບ. ຫຼັງຈາກລາກຂອບ ຫຼັງຈາກໄດ້ປະມານນີ້ແລ້ວ ສ່ວນທີ່ມັນເກີນແມ່ນເຮົາຈະໃຊ້ ສ່ວນທີ່ມັນເກີນແມ່ນຈະໃຊ້ ກົດປຸ່ມ Alternate ຄ້າງໄວ້ ຫຼືວ່າປຸ່ມ ALT ຢູ່ທ້າຍສຸດລຸ່ມ ທ້າຍດ້ານລຸ່ມຂອງແປ້ນພິມ ມັນຈະຂຶ້ນສັນຍະລັກເປັນເຄື່ອງໝາຍບວກ ຈາກນັ້ນຄລິກລົບລົງໄປ. ກໍລະນີຖ້າເຮົາມາກເກີນ ໃຫ້ກົດປຸ່ມ Alternate ຄ້າງໄວ້ ແລ້ວຈິ້ມລົງໄປ. ລົດຂະໜາດຫົວແປງແມ່ນ ບໍແບ ແລະ ລໍລິງ ຢູ່ໃນແປ້ນພິມ. ສຳລັບລົດຂະໜາດ ຕົວນີ້ຄືການກົດປຸ່ມ Alternate ຄ້າງໄວ້ ແລ້ວຈິ້ມລົງໄປ. ອັນນີ້ຈະຈິ້ມອອກອີກ ເພາະວ່າມັນກິນເກີນໄປ. ຈາກນັ້ນມາເລືອກ Refine Edge Refine Edge ມັນຈະຢູ່ດ້ານເທິງ. ຫຼັງຈາກເລືອກ Refine Edge ແລ້ວ ແນະນຳໃຫ້ປັບຫົວແປງ ແລ້ວມາເອົາບັດມາບັດຕາມຜົມ ເພື່ອໃຫ້ມັນເກັບລາຍລະອຽດຂອງເສັ້ນຜົມ ກໍຄືມັນຈະເຫັນທຸກໆຊິ້ນສ່ວນຂອງເສັ້ນຜົມເນາະ ໃຫ້ມັນມາເກັບລາຍລະອຽດ. ຈະໄດ້ຢູ່ປະມານນີ້. ສຳລັບບັດນີ້ແນະນຳໃຫ້ໃຊ້ແຕ່ກັບຜົມເທົ່ານັ້ນ ອາດຈະເປັນຜົມບໍ ຫຼືວ່າຂົນສັດບໍ ເປັນຕົມ ເປັນໝາ ເປັນອີ່ຫຍັງຕ່າງໆ ທີ່ມີລັກສະນະຄ້າຍໆຄືເສັ້ນຜົມ ແມ່ນແນະນຳໃຫ້ໃຊ້ລົດຫົວບັດ ແລະ ມາແປງ. ຈາກນັ້ນຕົວນີ້ບໍ່ຈຳເປັນຈະຕ້ອງປັບອີ່ຫຍັງ ໃຫ້ມາເບິ່ງທີ່ Output To ນີ້ Output To ຄວນໃຫ້ເປັນ New Layer ຈາກນັ້ນຄລິກໂອເຄໄປເລີຍ. ສ່ວນທີ່ເຫຼືອແມ່ນບໍ່ຈຳເປັນຈະຕ້ອງປັບຫຍັງກໍໄດ້ ຫຼືຈະປັບ Smooth ນີ້ເປັນ 25 Feather 00 Contrast 0 Shift Edge ນີ້ເປັນ -1 Radius ນີ້ໃຫ້ເປັນ 6.8 Amount ໃຫ້ເປັນ 61 ແລ້ວກະທີ່ສຳຄັນແມ່ນ Output To ໃຫ້ເປັນ New Layer ສຳລັບຜູ້ທີ່ຢາກປັດ. ຈາກນັ້ນຄລິກໂອເຄ. ຈາກນັ້ນວິທີການເກັບລາຍລະອຽດ ກໍຄືເຮົາຈະເຮັດໃຫ້ພາບນຽນ ຕັດໃຫ້ມັນນຽນ ເຮົາຕ້ອງເກັບລາຍລະອຽດ. ກໍລະນີນີ້ເຮົາບໍ່ສາມາດເບິ່ງໄດ້ວ່າສ່ວນໃດທີ່ຍັງບໍ່ນຽນ. ວິທີການເບິ່ງໃຫ້ມັນນຽນ ໃຫ້ເຫັນຊັດເຈນ ກໍຄື New Layer ຂຶ້ນມາໃໝ່. ຈາກນັ້ນເລືອກສີເປັນສີດຳສົດ ສີດຳ 100% 06 ໂຕ. ຈາກນັ້ນຄລິກໂອເຄ ແລ້ວເລືອກເຄື່ອງມືຖັງສີ ເທສີລົງໄປ. ເຮົາຈະເຫັນໄດ້ລະອຽດເລີຍວ່າສ່ວນໃດທີ່ເຮົາຄວນເກັບລາຍລະອຽດ. ຈາກນັ້ນໄປໃຊ້ເຄື່ອງມື Pen Tool. ໃນເຄື່ອງມື Pen Tool ຢ່າລືມ ບາງຄົນໃຫ້ມາປ່ຽນຢູ່ບ່ອນນີ້ໃຫ້ເປັນ Path ໃຫ້ມັນເປັນ Path. ບາງຄົນຈະເປັນ Shape ກໍລະນີຖ້າມັນເປັນ Shape ກໍຄືມັນຈະເປັນ Shape ທີ່ສາມາດໃສ່ສີ ປ່ຽນສີໄດ້. ຈາກນັ້ນກົດ Ctrl Z ກົດ Ctrl Z ເພື່ອກັບຄືນ. ແນະນຳໃຫ້ໄປປ່ຽນເປັນ ຫຼັງຈາກເຮົາ ກໍລະນີທີ່ເຮົາບໍ່ຕິກໃສ່ຫຍັງ Shape ກັບ Path ມັນຈະບໍ່ຂຶ້ນມາໃຫ້ປ່ຽນ. ຖ້າກໍລະນີເຮົາມາຕິກໃສ່ເຄື່ອງມື Pen Tool Shape ມັນຈະຂຶ້ນມາ. ແນະນຳໃຫ້ປ່ຽນເປັນ Path. ຈາກນັ້ນມາທຳການມາກໃນຊິ້ນສ່ວນ ແຕ່ວ່າຕ້ອງມາຕິກຄ້າງໄວ້ທີ່ Layer ຂອງຄົນ. ມາປັບໃນຊິ້ນສ່ວນທີ່ເຮົາຕ້ອງການຈະເກັບລາຍລະອຽດ ຄືຊິ້ນສ່ວນນີ້ມັນຍັງບໍ່ນຽນ. ແລ້ວມາຄລິກທີ່ Selection ເລືອກເປັນ 1.1 ຫຼືວ່າ 1 ຊື່ໆກໍໄດ້ເນາະ ຫຼືວ່າ 1 ຫຼືວ່າ 1.1 ແນະນຳໃຫ້ເປັນ 1.1. ຈາກນັ້ນຄລິກ Delete ໃນແປ້ນພິມ ປຸ່ມ Delete ໃນແປ້ນພິມ ຈາກນັ້ນກົດ Ctrl D ແລ້ວກໍມາກຕໍ່ໄປ. ຢ່າລືມວ່າ Layer ຕ້ອງໄປຄ້າງໄວ້ທີ່ Layer ຂອງນາຍແບບ. ຕັດຈຸດ ວິທີການຕັດແຂນຂອງເຄື່ອງມື Pen Tool ຫຼືວ່າຕັດຈຸດມັນ ເອົາເມົາສ໌ມາຈິ້ມຢູ່ນີ້ ແລ້ວຄລິກ ZR ແລ້ວກົດປຸ່ມ Alternate ຄ້າງໄວ້ ມັນຈະຂຶ້ນເປັນລູກສອນແບບນີ້. ຈາກນັ້ນຄລິກໂຄ້ງຕັດຈຸດ ມາກລົງໄປ. Quick Selection ເລືອກເປັນ 1.1 ໂອເຄ ກົດປຸ່ມ Delete ໃນແປ້ນພິມ. ໃນສ່ວນຜົມຄືກັນ. ວິທີການຕັດຈຸດແມ່ນໃຫ້ຈິ້ມ ແລ້ວກົດປຸ່ມ Alternate ຄ້າງໄວ້ ກົດປຸ່ມ Alternate ຄ້າງໄວ້ກ່ອນ ແລ້ວມາຈິ້ມໃສ່ນີ້ບາດໜຶ່ງ ມັນຈະທຳການຕັດຈຸດໃຫ້. ກົດປຸ່ມ Delete ຈະໄດ້ແລ້ວປະມານນີ້. ສຳລັບວິທີການລົບພື້ນຫຼັງກໍໄດ້ຈົບລົງພຽງເທົ່ານີ້. ເຮົາຈະເຫັນໄດ້ວ່າມັນຈະມີຄວາມນຽນໃນລະດັບມືອາຊີບເລີຍກໍວ່າໄດ້ເນາະ ຕາມທີ່ເຮົາເຫັນນີ້ແຫຼະ ນຽນຫຼືບໍ່ນຽນກໍຕາມທີ່ເຮົາເຫັນ. ວິທີການຕັດຮູບໃຫ້ນຽນຈະປະມານນີ້. ຈາກນັ້ນຄລິກໂອເຄ ປ່ຽນພື້ນຫຼັງໃຫ້ມັນ.